ມາແຕ່ລົດ ມາແຕ່ການ ເຫັນແມ່ບ້ານນັ່ງງົງ ກົ້ມເງີຍ ກົ້ມເງີຍ ໄປເຮັດອີ່ສັງເນາະ ບັດນີ້ເນາະ ເບິ່ງ ໄປເບິ່ງກ່ອນ. ເຮັດອີ່ສັງອີ່ນາຍ ເຮັດຫຍັງກັບພໍ່ອັນນັ້ນ? ນັ່ງນັບພອຍ ຂ້ອຍສານນີ້ ຊິເອົາໄປຂາຍ ໄປເລາະຂາຍນີ້. ເຈົ້າສານພອຍ. ເຈົ້າຄືຈະມາເກັ່ງແທ້ເຮີ້ຍ ປາດໂທ້. ເຮັດຈັ່ງໃດມັນຊິໄດ້ເງິນເນາະ. ແນວນັ້ນພຸ້ນນະ. ເບິ່ງແດ່ພີ່ນ້ອງ ແມ່ບ້ານຂ້ອຍລາວສານພອຍນະ ເພິ່ນສານຢູ່ສວນພີ່ນ້ອງ ເພິ່ນສານເອງ ເພິ່ນຊິເອົາໄປຂາຍເພິ່ນວ່າ ກວ່າບໍ່ຫາເວລາເລາະຂາຍກໍຢ່າ ຂ້ອຍຊິໂພສໃຫ້ ໃຫ້ FC ເຈົ້ານັ້ນຊື້ຊ່ອຍ ພີ່ນ້ອງເອີຍ ຊື້ຊ່ອຍເດີພີ່ນ້ອງເດີ. ມື້ນີ້ແມ່ບ້ານຂ້ອຍລາວເຮັດນີ້ນະ ລາວເຮັດຈາກກະຕຸກອັນສະໄລເດ້ພີ່ນ້ອງ ແໜ້ນໜາຖາວອນຄັກແທ້ເດ້ນີ້ໄດ໋ ໃຊ້ເທົ່າໃດຊົ່ວຄົນພຸ້ນພີ່ນ້ອງເອີຍ. ນີ້ ງາມໆເລີຍນີ້ ແຂງໆແໜ້ນໆເລີຍນີ້ນະ. ຜູ້ໃດສົນໃຈຊື້ຊ່ອຍແມ່ບ້ານຂ້ອຍເດີພີ່ນ້ອງເດີ ຊື້ຊ່ອຍເພິ່ນແດ່ ເພິ່ນວ່າພໍໄດ້ຊື້ນ້ຳມັນລົດຈັກໄປສວນເພິ່ນວ່າ. ນີ້ນະ ງາມແທ້ ພຸ້ນນະ ໄດ້ຈັກກ້ານ ສາມ ຫົກ ເຈັດ ໄດ້ເຈັດກ້ານພີ່ນ້ອງ ເພິ່ນສານນັ້ນ ແໜ້ນໜາຖາວອນພີ່ນ້ອງເອີຍ. ເພິ່ນວ່າເພິ່ນຊິຂາຍອັນໜຶ່ງ 30 ພັນ ອັນໜຶ່ງນະ 30 ພັນພີ່ນ້ອງ. ມື້ນີ້ບັກໃຫຍ່ໜຶ່ງນີ້ ແຂງກໍແຂງ ແບບທົນທານນະ ລາວເຮັດນັ້ນ ບໍ່ຄືໃນຮ້ານເພິ່ນເຮັດນະ ເພິ່ນເຮັດ ເພິ່ນຊິເອົາລວດມັດຫົວມັນນະ ກວດໜ້ອຍໜຶ່ງມັນກໍຫຼຸຍອອກນະຫັ້ນ. ອັນນີ້ບໍ່ມີຫຼຸຍພີ່ນ້ອງ ແຕ່ວ່າທົນທານແລ້ວມັນຈະຫັກແຕ່ຢູ່ພີ້ນີ້ ມັນຈະຫັກຢູ່ນີ້ ອັນນີ້ບໍ່ມີຫັກ ບໍ່ມີຖອດ ບໍ່ມີຫຼຸດ ລາວເຮັດແໜ້ນພີ່ນ້ອງ. ມາເດີພີ່ນ້ອງເດີ FC ແມ່ບ້ານຂ້ອຍຢູ່ທາງໃດ ກົດໄລກົດແຊໃຫ້ລາວແດ່ ຝາກຕິດຕາມເດີພີ່ນ້ອງເດີ ຊື້ຊ່ອຍລາວເພິ່ນແດ່ ພໍໄດ້ເງິນໃຊ້ມາລົດກໍມີລາວວ່າ. ນີ້ແບບຍາວນີ້ກໍມີເດີພີ່ນ້ອງ ແບບຍາວໆແບບນີ້ ນີ້ແບບຍາວນີ້ ຕົວນີ້ເພິ່ນຈະຕັດປາຍມາແລ້ວນີ້. ຊື້ຊ່ອຍເດີພີ່ນ້ອງ.